ລີ່ມເລີຍເນາະ. ເຮົາເຂົ້າສູ່ຈຸດປະສົງເລີຍເນາະ, ປະສົງໜ້າຕໍ່ໄປເລີຍເນາະ. ເຈົ້າ ຈຸດປະສົງຂອງການນຳສະເໜີ ສະໄລທີ 2. ເຈົ້າ ຈຸດປະສົງນີ້ເນາະ ໜຶ່ງ ເພື່ອຜັນຂະຫຍາຍເນື້ອໃນບາງມາດຕາຂອງກົດໝາຍວ່າດ້ວຍການຊົມໃຊ້ ສະບັບປັບປຸງໃໝ່ ເລກທີ 68 ລົງວັນທີ 19 ມິຖຸນາ 2019 ແລະ ກົດໝາຍວ່າດ້ວຍການປັບປຸງບາງມາດຕາຂອງກົດໝາຍວ່າດ້ວຍສ່ວຍສາອາກອນ ສະບັບເລກທີ 01/ສພຊ ລົງວັນທີ 7 ສິງຫາ 2021. ສອງ ເພື່ອແນະນຳອະທິບາຍວິທີການ ແລະ ຍົກຕົວຢ່າງປະກອບໃຫ້ເຂົ້າໃຈງ່າຍໃນການຈັດຕັ້ງປະຕິບັດວຽກງານກ່ຽວກັບອາກອນຊົມໃຊ້. ສາມ ເພື່ອເປັນບ່ອນອີງໃນການຄິດໄລ່ ການເກັບ, ການແຈ້ງ, ການມອບ, ການຄຸ້ມຄອງ ແລະ ການຕິດຕາມກວດກາການປະຕິບັດອາກອນຊົມໃຊ້ໃຫ້ມີປະສິດທິພາບ ແລະ ປະສິດທິຜົນສູງ, ແນໃສ່ບຸກຄົນ, ນິຕິບຸກຄົນ ແລະ ການຈັດຕັ້ງທຸກພາກສ່ວນ ທັງພາຍໃນ ແລະ ຕ່າງປະເທດ ທີ່ດຳເນີນທຸລະກິດ ທຳມາຫາກິນ ແລະ ປະກອບອາຊີບຕ່າງໆ ຢູ່ໃນ ສປປ ລາວ ມີຄວາມເຂົ້າໃຈ ແລະ ປະຕິບັດໃຫ້ຖືກຕ້ອງ, ໂດຍສະເພາະແມ່ນເຈົ້າໜ້າທີ່ພາສີທີ່ປະຈຳການຢູ່ດ່ານຊາຍແດນ ແລະ ຫ້ອງການພາສີປະຈຳເຂດເສດຖະກິດພິເສດ ແລະ ອື່ນໆ. ແຕ່ວ່າເນາະ ຂໍສະເໜີໃຫ້ບັນດາທ່ານຊາບໃນເບື້ອງຕົ້ນກ່ອນວ່າ ບົດຮຽນ ແລະ ອັດຕາອາກອນຊົມໃຊ້ທີ່ນຳສະເໜີນີ້ ແມ່ນຂ້າພະເຈົ້າໄດ້ເອົາອັດຕາທີ່ປ່ຽນແປງໃໝ່ຕາມກົດໝາຍວ່າດ້ວຍການປັບປຸງບາງມາດຕາຂອງກົດໝາຍສ່ວຍສາອາກອນ ເຊິ່ງຈະນຳໃຊ້ໃນວັນທີ 1 ເດືອນ 1 2020 ພາຍນີ້ແມ່ນນັບແຕ່ປີ 2019 ມາຮອດປັດຈຸບັນນີ້ແມ່ນຍັງນຳໃຊ້ອັດຕາເກົ່າ ແລະ ທາງກົມພາສີກໍນຳສະບັບເລກທີ 004/ກພສ ລົງວັນທີ 17 ກຸມພາ 2020 ເພື່ອແນະນຳໃຫ້ບັນດາເຈົ້າໜ້າທີ່ປະຈຳຢູ່ດ່ານນຳໃຊ້. ຄຳແນະນຳຕົວນັ້ນແມ່ນຍັງນຳໃຊ້ອັດຕາເກົ່າຢູ່ເນາະ ທີ່ເຮົານຳໃຊ້ປັດຈຸບັນ, ແຕ່ວ່າເລີ່ມວັນທີ 1 ເດືອນ 1 2022 ແມ່ນເຮົາຈະເລີ່ມນຳໃຊ້ອັດຕາໃໝ່ທີ່ມີການປັບປຸງ. ສະນັ້ນ ໃນຄັ້ງນີ້ຂ້າພະເຈົ້າຈະນຳໃຊ້ອັດຕາໃໝ່ ການນຳສະເໜີໃຫ້ບັນດາທ່ານເນາະ. ຕໍ່ໄປເຮົາເຂົ້າໜຶ່ງເນາະ ນິຕິກຳຫຼັກກ່ຽວກັບອາກອນຊົມໃຊ້ທີ່ນຳໃຊ້ໃນປັດຈຸບັນ. ອັນທີໜຶ່ງກໍແມ່ນກົດໝາຍອາກອນຊົມໃຊ້ ສະບັບເລກທີ 68/ສພຊ ລົງວັນທີ 19 ມິຖຸນາ 2019 ເຜີຍແຜ່ລົງຈົດໝາຍເຫດທາງລາຊະການວັນທີ 3 ກຸມພາ 2020 ແລະ ມີຜົນວັນທີ 18 ກຸມພາ 2020. ອັນທີສອງແມ່ນກົດໝາຍວ່າດ້ວຍການປັບປຸງບາງມາດຕາຂອງກົດໝາຍກ່ຽວກັບສ່ວຍສາອາກອນ ສະບັບເລກທີ 01/ສພຊ ລົງວັນທີ 7 ສິງຫາ 2021 ທີ່ຈະປະກາດໃຊ້ໃນວັນທີ 1 ເດືອນ 1 2022 ທີ່ໄດ້ກ່າວມາ. ອັນທີສາມແມ່ນຄຳແນະນຳກ່ຽວກັບການຈັດຕັ້ງປະຕິບັດກົດໝາຍວ່າດ້ວຍອາກອນຊົມໃຊ້, ເຊິ່ງຄຳແນະນຳດັ່ງກ່າວຈະເລີ່ມປະຕິບັດນັບແຕ່ວັນທີ 1 ເດືອນ 1 2022 ຄືກັນເນາະ, ພ້ອມກັບກົດໝາຍວ່າດ້ວຍການປັບປຸງບາງມາດຕາຂອງກົດໝາຍ. ປັດຈຸບັນນີ້ກຳລັງລາຍງານຫາທ່ານລັດຖະມົນຕີກະຊວງການເງິນ ເພື່ອລົງລາຍເຊັນ ແລະ ປະກາດໃຊ້ເນາະ. ອັນນັ້ນແມ່ນນິຕິກຳຫຼັກກ່ຽວກັບອາກອນຊົມໃຊ້ທີ່ພວກເຮົານຳໃຊ້ໃນປັດຈຸບັນນີ້ເນາະ ແລ້ວກໍຈະນຳໃຊ້ເລີ່ມເດືອນ 1 ນີ້ 2022. ໄປເນາະ ແມ່ນທີສອງເນາະ.